ງາມແທ້. ໂດຍ ກັບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມທຸກໆທ່ານເນາະ. ກະສຳລັບຄລິບມື້ນີ້ເນາະ ບ່າວຊີກະໄດ້ອັບເດດມາຕິດຕາມມາເບິ່ງອາການອີ່ແມ່ນັ້ນແຫຼະເນາະ ແລ້ວກະໄດ້ດູແລເພິ່ນມື້ນີ້ເນາະ. ມື້ນີ້ກະໄດ້ມາຢູ່ບ້ານກະຫ້າມື້ນີ້ແຫຼະພີ່ນ້ອງເນາະ. ໄລ່ມາແຕ່ອອກມາແຕ່ໂຮງໝໍແຫຼະ ນອນໂຮງໝໍກະແປດຄືນເນາະ ແປດມື້ແປດຄືນເນາະ ກະຢູ່ຫັ້ນເນາະ. ພໍດີກະໄດ້ກັບມາບ້ານ ແລ້ວກະມື້ເຮົາກັບມາບ້ານຫັ້ນ ພໍດີເຮົາໄດ້ແຕ່ງຮີດເລີຍ ເຮົາເຮັດຮີດຄອງເນາະ ກະເລີຍບ່າວຊີກະບໍ່ມີໂອກາດເວລາກະໄດ້ຖ່າຍຄລິບເນາະ ເພາະວ່າບ່າວຊີກະຢູ່ໃນຮີດເນາະ. ເຮົາໄດ້ແຕ່ງຮີດເຮັດແຕ່ງຄອງສາມມື້ສາມຄືນເນາະ ປາກເວົ້າບໍ່ໄດ້ເນາະ ເວົ້າພາສາລາວກະບໍ່ໄດ້ເນາະ. ຫາກະໄດ້ອອກຈາກຮີດນີ້ກະສາມມື້ນີ້ແຫຼະເນາະ ບ່າວຊີກະມີໂອກາດ ແລ້ວກະໄດ້ຖ່າຍຄລິບ ເປັນຄລິບທີ່ຕັດຕໍ່ເນາະ ສາມ ອັນນີ້ຫຼາຍໆມື້ແຫຼະເນາະ ມື້ໜຶ່ງບາງເທື່ອກະໄດ້ 2 ນາທີ 1 ນາທີກະໄດ້ຕັດຕໍ່ເນາະ. ຕອນນີ້ອາການອີ່ແມ່ກະຍັງຄືເກົ່າພີ່ນ້ອງເນາະ ຈັກຊິເຮັດຈັ່ງໃດ ມີແຕ່ອຸກໃຈ. ສຳລັບປີນີ້ເນາະ ເປັນປີທີ່ສວຍ ເປັນປີທີ່ບໍ່ສະອາດບໍ່ງົດງາມສຳລັບຄອບຄົວເຮົາປີນີ້ເນາະ. ມີແຕ່ອຸກໃຈ. ອີ່ແມ່ເປັນນີ້ກະໄລ່ມາແຕ່ວັນທີ 27 ເດືອນ 12 ປີ 2025 ເນາະ. ອັນນີ້ກະວັນທີ ຈົນມາຮອດວັນທີ 10 ມື້ນີ້ແຫຼະ ເດືອນ 1 ປີ 2026 ແຫຼະພີ່ນ້ອງເນາະ. ອີ່ແມ່ກະ ອາການອີ່ແມ່ກະມີແຕ່ນອນກັບນອນ ຄືເຫັນນີ້ແຫຼະພີ່ນ້ອງເນາະ ມີແຕ່ນອນກັບນອນ ປາກເວົ້າບໍ່ໄດ້ ລຸກຍ່າງກະບໍ່ໄດ້ເນາະ ເພາະວ່າເບື້ອງຊ້າຍເນາະ ແບບມັນລອຍເຄິ່ງໜຶ່ງແຫຼະ ໄລ່ມາແຕ່ບ່າລົງຮອດຂາຮອດຕີນພຸ້ນແຫຼະເນາະ ລອຍເບິດ. ດຽວກະພີ່ນ້ອງກະໄປຮັບຊົມ ເຂົ້າໄປເບິ່ງນຳກັນເນາະພີ່ນ້ອງເນາະ. ບ່າວຊີກະຊິໄດ້ເປີດອັບເດດຄລິບຫຼາຍໆ ເປີດອັບເດດຄລິບເນາະ. 10 ປາຍມື້ແຫຼະພີ່ນ້ອງເອີຍ ບໍ່ໄດ້ອອກໄປໃສ ມີແຕ່ເບິ່ງແຍງດູແລແມ່ນີ້ແຫຼະ. ກາງຄືນນີ້ກະໄດ້ເບິ່ງແຍງເພິ່ນ ເວລາເພິ່ນຢາກກິນນ້ຳ ຫຼືວ່າຢາກກິນນັ້ນກິນນີ້ເນາະ ເຮົາກະເຮັດໃຫ້ກິນນັ້ນແຫຼະ ແຕ່ລະມື້ນະ. ມີແຕ່ເຮົາເບິ່ງແຍງດູແລເພິ່ນ ບໍ່ກ້າຊິອອກໄປໃສລະເນາະ. ໂດຍກະພີ່ນ້ອງເນາະ ກ່ອນຮັບຊົມຄລິບນີ້ກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເຂົ້າໄປເບິ່ງນຳກັນພີ່ນ້ອງ. ນີ້ສຳລັບອັນນີ້ເບື້ອງ ອັນນີ້ເບື້ອງຊ້າຍເນາະ ມືເບື້ອງຊ້າຍ ຫຼືວ່າແຂນເບື້ອງຊ້າຍນີ້ແຫຼະ ລອຍ ມັນລອຍ ແບບອີ່ແມ່ແບບບໍ່ຮູ້ສຶກຫຍັງເລີຍ ລອຍຈົນຮອດແຂ້ງຈົນຮອດຂານີ້ແຫຼະ. ຕີນນີ້ມີແຕ່ບວມເບິດ ບວມ ເພາະວ່າເພິ່ນບໍ່ໄດ້ອອກໄປໃສ ແລ້ວກະບໍ່ໄດ້ລຸກບໍ່ໄດ້ຍ່າງ ມີແຕ່ນອນກັບນອນຈັ່ງຊີ້. ໄລ່ມາແຕ່ບ່າຫາຂາຫັ້ນລອຍເບິດ ເບື້ອງຊ້າຍ ໂດຍສະເພາະເບື້ອງຊ້າຍນັ້ນແຫຼະ ຕີງບໍ່ໄດ້ ແບບບໍ່ຮູ້ສຶກຫຍັງເລີຍ. ເປັນຕາຍຕົນແຮງ ໂອ້ຍ ແຂ້ງນີ້ຈົນວ່າບວມ ຈົນວ່າໄຂ່ ແຂ ແຂ້ງຂານີ້ໄຄໝົດ ຈົນວ່າອັນນີ້ໄໝ້ ໄໝ້ເບິດອັນນີ້ ສອງເບື້ອງນະ ເອົາສອງບ່ອນ ໄໝ້ຖືກໄຟ ເອົາຂີ້ຖ່ານມາອັນນີ້ດັງໄຟ ແລ້ວກໍໄດ້ເຜົາເພິ່ນແດ່ ເພາະວ່າມື້ເຊົ້າກໍອາກາດກໍໜາວ ກໍເລີຍໄດ້ດັງໄຟ ບໍ່ຮູ້ວ່າມັນຊິຮ້ອນປານນີ້ເນາະ ເພາະວ່າເບື້ອງນີ້ມີແຕ່ບວມເບິດນະ ຢ້ານວ່າແບບເສັ້ນເລືອດບໍ່ ອັນນີ້ບໍ່ແລ່ນສະໝ່ຳສະເໝີ ມັນບວມແລ້ວກະເຫຼືອງເບິດ ໂດຍສະເພາະເບື້ອງຊ້າຍນີ້ນະ. ຮະ ບໍ່ຢາກໄດ້ ຮະ ອິນມາໂລດາກ ແມ່ປາກບໍ່ໄດ້ ດາກ. ນີ້ເບື້ອງນີ້ນີ້ບວມ ບວມເບິດມືເບື້ອງຊ້າຍນີ້ ບາດເບື້ອງຂວານີ້ປົກກະຕິຢູ່ ມັນຕ່າງຈາກເບື້ອງຂວານີ້ ເບື້ອງຊ້າຍນີ້ມັນບວມແລ້ວກະເຫຼືອງ. ປ້ອນອອດຂຽນ ອະແມ່ ດູເລີຍປ້ອນອອດ ເຕົ້າຊິມາງແຕ່ ບັດມາງອອດລອງ ບັດມາງ ເຈົ້າເນາະ ບຍາມລະ ບູມລະ ດູອະ ເດ້ ນາງໂມດ. ຈ້ອງເອົາແມ່ ຈ້ອງແລ້ວເນາະບໍ່? ເອີແມ່ ຮະ ຈ້ອງເອົາ ເອີຍ ວ່າເຫຍດໂດດາກ. ພະດົງຍາເຈຍມາກ ເປີກເລີຍເດ້ ເລີກມັດແອມບືນ ແອມບັດຫາບ ເປດົງຍືນຍຶບຕຸຊັກ ອະແມ່ ອະ ຫຼັງ ເອົາດົງເອີມ ຫົວປູ ເອົາບຸຍ ເອົາບຸຍ ນ້ຳບູ ນີ້ບໍ່ ໂອຄືຈີ ບາດລົງຕິດ ຕິດ ເອົາບຸຍນຸລະຊອຍ. ເຮົາຕື່ມບໍ່ເອີມດົນໆ ດົນຍິງໄງຍິປະຈາປະຈາລ ເລັງບອກໂດມບອກມາ ດົນໆ ມຸຍເຕັນມຸຍຈິຣະ ລຸອີລຸດພວດອີດົວບອກກູເຣງເນາະ ຈະເອີມກະມາແມ່ ບາຕິ ກລອມເນາະ ເບິ່ງແອເທີດອກ ເບິ່ງກະຊິອັນນີ້ ຊິເອົາແມ່ເນາະ ພາເພິ່ນອາບນ້ຳ ເພາະວ່າເພິ່ນລຸກບໍ່ໄດ້ ມີແຕ່ນອນກັບນອນ 10 ປາຍມື້ລະ 14 ມື້ນີ້ລະ. ກະຊາມມັນຈັບ ເອີ ຕັດຕົວນັ້ນເດ້ ຕັດຕິ ຕັດກະຊາມເນາະ. ໃຫ້ແມ່ອາບນ້ຳ ພໍດີອາກາດໜາວນີ້ ໂອ້ຍ ອັນນີ້ບໍ່ແມ່ນຕອນເຊົ້າແລ້ວນີ້ 1 ໂມງແລ້ວນີ້ ອາກາດກໍຍັງໜາວທາງຝັ່ງລາວ. ຊາມາຈອກເບີ ເຮີ ຕາລນາຣະນາ. ມື້ນີ້ກະຊິພາແມ່ອາບນ້ຳເນາະ ອາກາດກະໜາວ ແຕ່ວ່າເຮົາຕົ້ມນ້ຳຮຽບຮ້ອຍເນາະ ໃຫ້ເພິ່ນອາບນ້ຳອຸ່ນ. ກະມົກມີຕື່ລະ ຕູນກໍໄດ້ 10 ປາຍມື້ແລ້ວບໍ່ໄດ້ອາບ ໃຈເຕລະໄມ ໃຈຈິລະກໍໄດ້ ຈິຮອງກະກຣືດ ຈິເອີມ ບໍ່ຈິຮອງຕື່ນຕາບຕະຕຸ້ຍເດ້ ຈິເອີມ ບໍ່ອາຍດອງ ແມ່ນ ໂອ້ ກຽດ ອຳດິແບບແອນເດ້ ແຕ່ແນ່ນະ ສັງໄອ້ເປັນລະ ລຸຍຕູນກະເນຍຊາກ ອັນຕິດບັງຊອກອະ ອຳແບບແບບແບບ ທາງໄດ້ກຣືດອັນຈິບໍ່ດອກ ເອີມນະ ຈິເອີມ ໂອ້ຍ ກະເນຍອັນ ກະກາກນ້ອງລຸຍຊອກ. ໂອ້ຍ ນວດໂດຍ ນວດແນ່ລະ ອັນບໍ່ ຈະນວດນີ້ ຕຸຊອກ ໃຫ້ຮັບໄດ້ບໍ່ລະ ໄປຢາກຈຶ່ງນັ້ນເດ້ ຕະນັງເປັນ ໄງເປັນ ປະດົມ ເຫັນ ຕະນັງມັນໄປຄຶ່ງຈຶ່ງເຈິງ ໄອ້ຫຍັງເບຣື ຄຶ່ງນັ້ນລະ ຕັງອີ ເມຍເບປາເພດ ນະເດ້ ເບິ່ງມັນເດ້ ມັນນະບໍ່ເປັນນະ ເບິ່ງ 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 ເປັນດົມໆ ອັນເກືອຮັບ ເບິ່ງກຶ່ງ ກຶ່ງ ເກືອ ຢຸດຢາມັນນະ. ເປັນນ້ອງຢາກລຸຊອກຂອງອື່ນເບິ່ງ ເອີ ຕູ້ເຮັດດິ ໂຍຈິດອກ ໂຍ ແຕ່ຢາກດີ ໄດ້ນັ້ນນະ ຕະງາຍນະ ປະມານກະລາບອງລຽງບອງ ໂຍ ເອີ ເປັນນະ ເປັນ ເປັນ ເອີ ໜັກເລີຍ ເຖິກນະ ແຕ່ຈຶ່ງອະໄດໃຫ້ເບິ່ງ ແຕ່ຈຶ່ງອະ ມາຮັບກະດາກໃຫ້ ໄດ້ແຕ່ຈຸດນັ້ນ ແຕ່ຕອນນັ້ນນະ ກູເບິ່ງ ປະຢາໄດ້ຈຶ່ງອະແມ່ ຍອກປັດ ເອີ ມັນ ປະຢາ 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 ເບິ່ງ ເດິກ ຮໍ ແລ້ວກໍຍອມໄດ້ ຕິ ທາງໃດ ຕິ ຕິລະ ກະລະ ບັດແນ່ ຮະ ເປັນໂບຣຢາແຈງ ພະຍາຍາມປຸກອີ່ແມ່ເນາະ ບໍ່ໃຫ້ເພິ່ນນອນຫຼາຍ ຖົມນ້ຳລາຍບໍ່ໄດ້ ແຕ່ປາກເວົ້າບໍ່ໄດ້. ບໍ່ໄດ້ກິນເຂົ້າກັນຫຼາຍມື້ແລ້ວນີ້ ເປັນຫ່ວງແຮງ. ອີ່ພໍ່ກໍອຸດສ່າປຸກເພິ່ນເນາະ ແລ້ວກໍໄດ້ດູແລເບິ່ງແຍງນີ້ແຫຼະ. ເວລາອີ່ແມ່ຢາກກິນນ້ຳກາງຄືນນີ້ ເຮົາກໍສ່ວນຫຼາຍບໍ່ໄດ້ນອນເລີຍ. ບາງຄືນກໍບໍ່ໄດ້ນອນເບິດຄືນເນາະ ຂ້ອຍກັບອີ່ພໍ່ນີ້ແຫຼະນອນເຝົ້າເນາະ. ອາກາດກໍໜາວ ນອນຢູ່ຂ້າງລ່າງນະ ໜາວແຮງພີ່ນ້ອງເອີຍ. ຄືນນີ້ໜາວຂະໜາດ ບໍ່ໄດ້ອອກໄປໃສແຫຼະຊ່ວງນີ້ ມີແຕ່ດູແລເບິ່ງແຍງແມ່ນີ້ແຫຼະ. ອາການອີ່ແມ່ກໍຍັງຄືເກົ່າ ມີແຕ່ຄືເຫັນຈັ່ງຊີ້ນີ້ແຫຼະ ນອນກັບນອນ ມືນຕາບໍ່ໄດ້ ເຈັບຫົວໜັກ ເພິ່ນວ່າ. ເບື້ອງຊ້າຍນີ້ມີແຕ່ລອຍເບິດ ໄຫຼມາແຕ່ບ່າຫາເຂ່ງຫາຂາພຸ້ນແຫຼະ ລອຍເບື້ອງໜຶ່ງ ເບື້ອງຊ້າຍ ເບື້ອງຂວາກໍໄດ້ຢູ່ ຕີງໄດ້ຢູ່ ຮູ້ສຶກຢູ່ ແຕ່ວ່າເບື້ອງຊ້າຍມັນບໍ່ໄດ້ລະ. ອອກມາແຕ່ໂຮງໝໍກໍພໍດີໄດ້ເຂົ້າຮີດເລີຍ 3 ມື້ 3 ຄືນ. ຫາກໍໄດ້ອອກຈາກຮີດນີ້ກໍ 2-3 ມື້ນີ້ແຫຼະເດ້ ກໍໄດ້ອອກເນາະ. ຮີດທີ່ເຮົາເຮັດຫັ້ນ ແບບວ່າຕອນເຮົາຢູ່ໃນຮີດ ຫຼືວ່າຕອນເຮົາແຕ່ງຮີດນະ 3 ມື້ 3 ຄືນເຮົາກໍປາກເວົ້າບໍ່ໄດ້ເນາະ ເວົ້າພາສາລາວບໍ່ໄດ້ ລຳນີ້ແຫຼະ. ແຕ່ເຮົາເວົ້າພາສາບຣາວນີ້ ສ່ວນໜ້ອຍເຮົາຊິໄດ້ປາກໄດ້ເວົ້ານະ ຕອນເຮົາຢູ່ໃນຮີດນະພີ່ນ້ອງ. ຫາກໍໄດ້ອອກ 3 ມື້ນີ້ແຫຼະເນາະ ກໍມີໂອກາດໄດ້ຖ່າຍ. ຄືນນີ້ນີ້ມີແຕ່ບ່າວສີກັບອີ່ພໍ່ເນາະ ໄດ້ເບິ່ງແຍງແມ່ ແລ້ວກໍໄດ້ປ່ຽນກັນເບິ່ງ ເວລາແມ່ຢາກກິນນ້ຳເນາະ. ແຕ່ລະຄືນນີ້ບ່າວສີກັບພໍ່ກໍນອນບໍ່ຫຼັບເນາະ ໄລ່ມາຕັ້ງແຕ່ອີ່ແມ່ເປັນອາການຈັ່ງຊີ້ແຫຼະພີ່ນ້ອງ. ບາງຄືນກໍບໍ່ໄດ້ຫຼັບບໍ່ໄດ້ນອນ ສ່ວນຊ່ວງນີ້ກໍບໍ່ຄ່ອຍນອນອີ່ມປານໃດ ເພາະວ່າເປັນຫ່ວງອີ່ແມ່ຫຼາຍ ເປັນຫ່ວງຢ້ານເພິ່ນຊິເປັນໜັກໜ່ວງ ເປັນແນວນັ້ນແນວນີ້ນະ ເວລາກາງຄືນ. ຄືນນີ້ກໍອາກາດໜາວແຮງພີ່ນ້ອງ ເຮົາບໍ່ໄດ້ນອນເຖິງ ຕັ້ງແຕ່ໄດ້ມາແຕ່ໂຮງໝໍ ແລ້ວກໍໄດ້ກັບມາອັນນີ້ເຮັດຮີດເນາະ. ບ່າວສີກັບອີ່ພໍ່ກໍນອນຢູ່ກະລ່າງນີ້ແຫຼະ ນອນເຝົ້າເບິ່ງອີ່ແມ່ ເພາະວ່າອີ່ແມ່ຄືນນອນເທິງກໍບໍ່ໄດ້ເນາະ ເວລາເພິ່ນຢາກອາບນ້ຳ ຫຼືວ່າປວດຖ່າຍນະ ລົງໄປລົງມາມັນກໍຍາກເນາະ ຂຶ້ນໄປຂຶ້ນມານະ ກໍເລີຍໄດ້ນອນຕຽງຢູ່ກະລ່າງ. ຢູ່ກະລ່າງນີ້ກໍອາກາດໜາວຄືນນີ້ ໜາວແຮງ 3-4 ຄືນນີ້ແຫຼະ ອາກາດໜາວທາງຝັ່ງລາວ. ໄດ້ເບິ່ງແຍງ ແລ້ວກໍໄດ້ດູແລອີ່ແມ່ ເວລາເພິ່ນຢາກກິນນ້ຳ ເຮົາກໍໃຫ້ນ້ຳກິນ ເວລາເພິ່ນຢາກກິນນັ້ນກິນນີ້ ເຮົາກໍເຮັດໃຫ້ກິນເນາະ. ແຕ່ວ່າແມ່ກໍບໍ່ຄ່ອຍຫິວປົກກະຕິຄືຄົນເກົ່າຄົນເດີມແລ້ວ. ບາງມື້ເພິ່ນກໍບໍ່ໄດ້ກິນເຂົ້າ ບາງມື້ກໍໄດ້ກິນບ່ວງໜຶ່ງສອງບ່ວງຕໍ່ມື້. ສ່ວນຫຼາຍນີ້ແມ່ກໍຢາກກິນແຕ່ຜັກເນາະ ແລ້ວກໍໃຫ້ເລັກແຕ່ຊອຍແດ່ ໃຫ້ເພິ່ນກິນແຕ່ ໄດ້ກິນແຕ່ເລັກແຕ່ຊອຍ. ຫຼາຍທີ່ສຸດນີ້ເພິ່ນນີ້ກິນແຕ່ນ້ຳເນາະ ເພາະວ່າເພິ່ນຢາກກິນແຕ່ນ້ຳແຮງຂະໜາດ ມືນຕາເປີດປາກເວົ້າກໍບໍ່ໄດ້ ເຈັບຫົວ ເພິ່ນວ່າ ຈາກອາການຕັ້ງຊົງຈັ່ງຊີ້ ບ່າວສີກະບໍ່ຈັກຊິປິ່ນປົວຮັກສາຈັ່ງໃດລະ. ອອກມາແຕ່ໂຮງໝໍ 3-4 ມື້ ຫຼືວ່າ ອອກມາແຕ່ໂຮງໝໍກະ 4-5 ມື້ແລ້ວເດ້ 5 ມື້ນີ້ແລ້ວ. ປີນີ້ນີ້ປີເຮງສວຍສຳລັບຄອບຄົວເຮົານະ. ອີ່ແມ່ເປັນອາການຈັ່ງຊີ້ໄລ່ມາແຕ່ວັນທີ 27 ເດືອນ 12 ປີ 2025 ເນາະ. ອັນນີ້ກະວັນທີ 10 ເດືອນ 1 ປີ 2026 ແລ້ວເດ້ເນາະ. ໂດຍກະທ່ານໃດເນາະ ທີ່ເຂົ້າມາຮັບຊົມຄລິບເຮົາຢູ່ຕອນນີ້ເນາະ ກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈເນາະ ໃຫ້ບ່າວສີ ແລ້ວກະອີ່ແມ່ເນາະ. ຝາກເປັນກຳລັງໃຈແດ່ເດີພີ່ນ້ອງເນາະ. ທ່ານໃດກະມີບຸນເມດຕາກະຢ່າລືມເຂົ້າມາທັກທາຍສະບາຍດີ ແລ້ວກະຢ່າລືມສ ຊັດຫາທາງເຟສ ຕິດຕໍ່ທາງເຟສກໍໄດ້ພີ່ນ້ອງເນາະ ກໍຂໍຄວາມຊ່ວຍເຫຼືອເນາະ ຈາກທ່ານໆທີ່ເຂົ້າມາຮັບຊົມ ໂດຍຂໍຂອບໃຈ.